ນະບັດນີ້ຈະໄດ້ພັນລະນາພະທຳມະເທສະນາຂອງພະຜູ້ມີພະພາກເຈົ້າ ເພື່ອເປັນເຄື່ອງສະດັບສະຕິປັນຍາ ສົ່ງເສີມສັດທາ, ຄວາມເຊື່ອ ແລະ ວິລິຍະ ຄວາມພາກພຽນຂອງທ່ານທັງຫຼາຍ ຜູ້ເປັນພຸດທະບໍລິສັດ ໃຫ້ຈະເລີນງອກງາມໃນທາງແຫ່ງພະສາສະໜາຂອງສົມເດັດພະບໍລົມພະສາສະດາ ອັນເປັນທີ່ເພິ່ງຂອງສັດທັງຫຼາຍ ກວ່າຈະຍຸຕິລົງດ້ວຍເວລາ. ທຳມະເທສະໜາໃນມື້ນີ້ເປັນທຳມະເທສະໜາພິເສດ ປາລົບເຫດເນື່ອງໃນວັນສົງການ ດັ່ງທີ່ທ່ານທັງຫຼາຍກໍຈະພໍຊິຮູ້ກັນໄດ້ແລ້ວທຸກທ່ານຢ່າງດີ. ທຳມະເທສະໜາຈຶ່ງເນື່ອງດ້ວຍຄວາມວ່າສົງການເປັນສ່ວນໃຫຍ່. ຄຳວ່າສົງການຄຳນີ້ ຖ້າພາສາບາລີກໍເປັນສັງກັນຕະ ແປວ່າກ້າວລ່ວງໄປພ້ອມ ຄືການກ້າວ. ຄຳວ່າສົງການແປວ່າກ້າວໜ້າ ກໍໝາຍຄວາມວ່າກ້າວໄປຂ້າງໜ້າ. ເວລາກ້າວໄປຂ້າງໜ້າຕາມທີ່ກຳນົດໄວ້ວ່າປີໜຶ່ງດັ່ງນີ້. ໂດຍສະເພາະຄຳວ່າສົງການແປວ່າຄວາມກ້າວໜ້າ, ເຮົາກໍຈະຕ້ອງຮູ້ເລື່ອງການກ້າວໜ້າຂອງເວລາເປັນສ່ວນສຳຄັນ ຈຶ່ງຈະຮຽກໄດ້ວ່າຮູ້ເລື່ອງສົງການ. ຄຳວ່າຄວາມກ້າວໜ້ານີ້ກໍພໍຈະເຂົ້າໃຈກັນໄດ້ວ່າ ອັນໃດອັນໃດມັນລ່ວງໄປຂ້າງໜ້າ, ແຕ່ວ່າມັນມີຄວາມສຳຄັນທີ່ມັນກ່ຽວກັນກັບມະນຸດຢ່າງໃດ, ນັ້ນລະເປັນສິ່ງທີ່ຕ້ອງສຶກສາພິຈາລະນາກັນໃຫ້ເປັນຢ່າງດີ. ກ່ຽວກັບຂໍ້ນີ້ ມີທາງທີ່ຈະເບິ່ງເຫັນໄດ້ເປັນສອງຢ່າງ. ຢ່າງໜຶ່ງກໍຄືຄວາມກ້າວໜ້າຂອງເວລາ, ຢ່າງທີສອງກໍຄືຄວາມກ້າວໜ້າຂອງບຸກຄົນ. ຖ້າມັນເປັນຄວາມກ້າວໜ້າຂອງເວລາ, ເວລາກໍຈະກິນສັດກິນຊີວິດ. ແຕ່ຖ້າວ່າມັນເປັນຄວາມກ້າວໜ້າຂອງບຸກຄົນ, ບຸກຄົນກໍກິນເວລາກັບກັນຢູ່ດັ່ງນີ້. ຖ້າເວລາກ້າວໜ້າ, ຄົນກໍຖືກກິນ, ຖ້າຄົນກ້າວໜ້າ, ເວລາກໍຖືກກິນ. ໃຜຟັງເຂົ້າໃຈ, ຄົນນັ້ນມີປັນຍາ. ຖ້າເວລາກ້າວໜ້າ, ຄົນກໍຖືກກິນ. ນີ້ກໍພໍຈະເຫັນໄດ້ບໍ່ຍາກເລີຍ ວ່າວັນຄືນມັນລ່ວງໄປ, ລ່ວງໄປ, ຄົນມັນກໍເຖົ້າແກ່ຊະລາລົງ, ແກ່ຊະລາລົງ ແລະ ກໍໃກ້ຄວາມຕາຍເຂົ້າຕະຫຼອດ, ຈົນເຖິງຄວາມຕາຍໃນທີ່ສຸດ. ນີ້ຮຽກວ່າເວລາມັນກ້າວໜ້າ, ຄົນກໍຖືກກິນ. ແຕ່ທີ່ນີ້ຖ້າຄົນເກີດກ້າວໜ້າຂຶ້ນມາແດ່, ຄືຄົນໄດ້ຮູ້ພະທຳຄຳສອນຂອງພະພຸດທະເຈົ້າ, ເຊິ່ງເປັນຫົວໃຈຂອງພຸດທະສາສະໜາໂດຍແທ້ຈິງ, ຄືເລື່ອງຄວາມບໍ່ຍຶດໝັ້ນຖືໝັ້ນ, ບໍ່ມີສັດ, ບຸກຄົນ, ຕົວຕົນ, ເຮົາເຂົາທີ່ຈະຍຶດໝັ້ນແລ້ວ, ເວລາກໍເຮັດອັນໃດບຸກຄົນນັ້ນບໍ່ໄດ້, ເພາະບຸກຄົນນັ້ນພົ້ນຈາກຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ. ຢ່າງນີ້ຮຽກວ່າບຸກຄົນນັ້ນກິນເວລາ, ເວລາເປັນຝ່າຍທີ່ຖືກກິນ. ສະຫຼຸບຄວາມສັ້ນໆກໍວ່າ ຖ້າຄົນບໍ່ຮູ້ທຳມະ, ເວລາກໍກິນຄົນ. ຖ້າຄົນຮູ້ທຳມະ ຄົນກິນເວລາ, ການທີ່ເວລາກິນຄົນນັ້ນບໍ່ເປັນຂອງສະໜຸກເລີຍ, ໝາຍຄວາມວ່າມີຄວາມທຸກຮ້ອນນານາປະການກ່ຽວກັບການທີ່ເວລາມັນລ່ວງໄປ ລ່ວງໄປ. ດຽວນີ້ຄົນເປັນອັນມາກກໍຮ້ອນໃຈຢູ່ດ້ວຍເລື່ອງກັບເວລາ, ຄືຍັງເຮັດອັນໃດບໍ່ໄດ້ ຍັງເຮັດອັນໃດທີ່ຍັງບໍ່ໄດ້ຕາມທີ່ໂຕຕ້ອງການ, ຍັງຫິວກະຫາຍຢູ່ສະເໝີ. ຢ່າງນີ້ວ່າຄົນລຳບາກເດືອດຮ້ອນເພາະຖືກເວລາກິນ, ເພາະວ່າເຂົາເປັນຜູ້ບໍ່ຮູ້ທຳ, ບໍ່ຮູ້ຈັກປ່ອຍວາງສິ່ງທັງປວງ. ຢ່າໃຫ້ມາລົບກວນຈິດໃຈ. ຖ້າເຮົາພິຈາລະນາເບິ່ງອີກທາງໜຶ່ງ, ກໍຈະເຫັນໄດ້ວ່າຄົນບໍ່ຮູ້ທຳນັ້ນຍ່ອມຍ່າງຖອຍຫຼັງ ເພາະຖືກເວລາກິນ. ບໍ່ມີການກ້າວໜ້າ, ຄົນໂງ່, ຄົນພານ, ຄົນເຂົາຊະນິດນີ້ຍ່ອມບໍ່ມີສົງການກັບໃຜເລີຍ, ເພາະວ່າເຂົາບໍ່ກ້າວໜ້າ, ແຕ່ກັບຖອຍຫຼັງໄປເສຍອີກ. ຖ້າບຸກຄົນຜູ້ໃດຮູ້ທຳມະ, ບຸກຄົນນັ້ນກ້າວໜ້າເລື້ອຍໄປ. ບຸກຄົນນີ້ມີສົງການ, ຄືມີການກ້າວໜ້າ. ແຕ່ຖ້າເວົ້າວ່າສົງການ, ສົງການແລ້ວກໍເປັນຮູ້ຈັກກັນທຸກຄົນ, ເວົ້າເປັນໝົດທຸກຄົນ. ຖ້າຍິ່ງຫຼິ້ນສົງການ ເຊັ່ນສາດນ້ຳໃສ່ກັນເປັນຕົ້ນຢູ່ແລ້ວ, ກໍຍິ່ງເຮັດກັນເປັນທຸກຄົນ. ແຕ່ຄິດໆເບິ່ງເຖີດວ່າ ມັນເປັນການກະທຳຂອງຄົນໂງ່ ຫຼື ຄົນສະຫຼາດ. ການຫຼິ້ນສົງການພຽງເທົ່ານັ້ນ ມັນຈະເປັນສົງການ ຄືເປັນຄວາມກ້າວໜ້າໄປບໍ່ໄດ້. ມັນເປັນເລື່ອງຂອງຄົນໂງ່ທີ່ມົວແຕ່ເຫຼວໄຫຼຢູ່ທີ່ນີ້ ແລະ ດຽວນີ້ ບໍ່ມີການກ້າວໜ້າ. ຖ້າເປັນສົງການຈິງໆ ມັນຕ້ອງເປັນການກ້າວໜ້າ, ຄືມີຈິດໃຈທີ່ກ້າວໜ້າ. ເພາະເຫດເຊັ່ນນັ້ນແຫຼະ ຈຶ່ງເວົ້າວ່າ ຄົນທີ່ບໍ່ຮູ້ທຳມະຍ່ອມຖອຍຫຼັງ, ບໍ່ມີການກ້າວໜ້າ, ບໍ່ມີສົງການ. ຄົນທີ່ມີຄວາມຮູ້ທຳມະເທົ່ານັ້ນ ທີ່ມີການກ້າວໄປຂ້າງໜ້າ ແລະ ມີສົງການ. ຄົນມີທຳມະນັ້ນບໍ່ຖືກເວລາກິນ, ແຕ່ເປັນຜູ້ກິນເວລາ. ຄົນບໍ່ມີທຳມະນັ້ນຖືກເວລາກິນ. ເລື່ອງຂອງເລື່ອງນີ້ຈຶ່ງມີຄວາມສຳຄັນຢູ່ບ່ອນທີ່ວ່າກ້າວໜ້າ ຫຼື ບໍ່ກ້າວໜ້າ. ຖ້າກ້າວໜ້າກໍມີສົງການ, ຖ້າບໍ່ກ້າວໜ້າກໍບໍ່ມີສົງການ. ແມ່ນຈະໂຫ່ຮ້ອງກ້ອງຂັບພ້າກັນຢ່າງໃດ, ຈະເຮັດພິທີລີຕອງກັນຢ່າງໃດ, ມັນກໍບໍ່ມີສົງການທີ່ຖືກຕ້ອງໄປບໍ່ໄດ້. ຖ້າຮຽກວ່າຫຼິ້ນສົງການ ກໍເປັນການຫຼິ້ນຂອງຄົນໂງ່ທີ່ບໍ່ຮູ້ຈັກວ່າສົງການຄືອັນໃດຢູ່ນັ້ນເອງ. ພະພຸດທະເຈົ້າທ່ານຕັດວ່າ, ດູກ່ອນພິກຂຸທັງຫຼາຍ, ເຮົາເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍທັງປວງມີຄວາມສິ້ນໄປ ເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງທຳຄວາມບໍ່ປະໝາດເຖີດ. ພະພຸດທະພາສິດນີ້ກໍເນື່ອງດ້ວຍສົງການ ຄືພະພຸດທະເຈົ້າທ່ານຕັດວ່າ ທຸກສິ່ງທຸກຢ່າງທີ່ກ່ຽວຂ້ອງກັບມະນຸດນີ້ ເອົາແນ່ນອນອັນໃດບໍ່ໄດ້. ສະນັ້ນ ຄົນທັງຫຼາຍຈົ່ງເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ບໍ່ປະໝາດກໍຄືຈັດເຮັດສິ່ງຕ່າງໆໃຫ້ຖືກຕ້ອງ, ໃຫ້ເປັນໄປໃນທາງກ້າວໜ້າ, ໃຫ້ກ້າວໄປ, ກ້າວໄປເສຍຈາກຄວາມທຸກ, ໃຫ້ອອກໄປຈາກຄວາມທຸກໃຫ້ໄດ້, ອັນນັ້ນກໍເປັນຄວາມກ້າວໜ້າ. ນີ້ຖ້າເຮົາຈະຮຽກກັນວ່າສົງການ ຄືການກ້າວລ່ວງໄປປີໜຶ່ງ ນັ້ນມັນກ້າວໄປຢ່າງໃດ? ຖ້າຖືເອົາຕາມພະພຸດທະພາສິດທີ່ພະພຸດທະເຈົ້າທ່ານໄດ້ຕັດໄວ້, ມັນກໍຕ້ອງກ້າວລ່ວງໄປດ້ວຍຄວາມດັບທຸກ, ຄືດັບທຸກໄດ້ຫຼາຍຂຶ້ນ. ເວລາລ່ວງໄປປີໜຶ່ງ, ປີໜຶ່ງກໍດັບທຸກໄດ້ຫຼາຍຂຶ້ນ. ໃກ້ຄວາມສິ້ນສຸດແຫ່ງຄວາມທຸກຍິ່ງຂຶ້ນໄປທຸກທີ. ດຽວນີ້ໃຜກໍກຳລັງເປັນຢ່າງໃດ ກໍຂໍໃຫ້ພິຈາລະນາເບິ່ງໂຕເອງ, ສອບສວນໂຕເອງເບິ່ງໃຫ້ດີດ້ວຍກັນ ຈົ່ງທຸກຄົນເຖີນ. ຖ້າຈະໃຫ້ມີການກ້າວໜ້າໄປທາງທຳ ກໍຈະຕ້ອງພິຈາລະນາທຳ, ຈະຕ້ອງຮູ້ຈັກທຳ, ຮູ້ຈັກສິ່ງທີ່ຮຽກວ່າທຳ, ແລ້ວກໍຮູ້ດ້ວຍໄດ້ວ່າໂຕເອງກຳລັງມີທຳຫຼືບໍ່, ກຳລັງຈະເລີນໄປທາງທຳຫຼືບໍ່ມີ. ທີນີ້ຈະເອົາອັນໃດເປັນທີ່ວັດແທກ? ຖ້າເຮົາກ້າວໜ້າ, ເວລາກໍແພ້. ຖ້າເຮົາບໍ່ກ້າວໜ້າ, ເວລາກໍຊະນະ. ສຳລັບບຸກຄົນທົ່ວໆໄປໃນປະເທດລາວເຮົາ, ເຊິ່ງຖືວັດທະນະທຳອິນເດຍມາແຕ່ບູຮານນະການນັ້ນ, ກໍອາດຈະໄດ້ໃຊ້ຫຼັກສີ່ປະການ. ຂໍຈະເລີນໃນທຳ.